ະບາຍດີ, ສຳລັບຄລິບນີ້ຈະມາອ່ານອອກສຽງພາສາເກົາຫຼີ. ເລີ່ມຕົ້ນທີ່ອອກສຽງ ຣີອຶລ ຫຼືວ່າ ລໍລະດາ ລໍລີງ ໃນພາສາລາວເນາະ. ອັນນີ້ເຮົາຈະອ່ານວ່າ ຄິລ ມັນຈະອອກ ຄິລ. ອັນນີ້ ນັລ ອັນນີ້ ຄັລ ອັນນີ້ ຕັລ ໂຕນີ້ ພັລ. ສຳລັບພະຍັນຊະນະ ຊີອົດ ສໍຊ້າງນີ້ໄປກັບສະຫຼະອິ ຫຼືວ່າສະຫຼະອີ ໂຕນີ້ເນາະ ສະຫຼະອິ ສະຫຼະອີ ໃນພາສາເກົາຫຼີຈະອອກສຽງ ຊີ ເຊັ່ນວ່າ ຊີວອນ ອັນນີ້ ວອນ ອັນນີ້ ຊີວອນ ແປວ່າເຢັນສະບາຍ. ສອງ ຊິກັນ ແປວ່າເວລາ. ສາມ ຊິຕະ ແປວ່າລ້າງ ຫຼືວ່າອາບນ້ຳເນາະ ນີ້ ລ້າງ. 10 ນີ້ກໍຄືເລກ 10. ຊິອັດ ອັນນີ້ພັນ. ຕໍ່ມາແມ່ນການອອກສຽງສະຫຼະແອ ຫຼືວ່າສະຫຼະອູເວ ຢູ່ນີ້ເນາະ ຢູ່ນີ້. ອັນນີ້ ຊາຣັງເຮ ມາຈາກຄຳວ່າ ຊາຣັງຮາດະ ແປວ່າຮັກເນາະ. ອັນນີ້ ແຄວນຊານາ ແຄວນຊານາ ບໍ່ເປັນຫຍັງ ມາຈາກຄຳສັບ ແຄວນຊັນຕະ. ອັນນີ້ ໂພເນ ແປວ່າສົ່ງ ມາຈາກຄຳລາກສັບ ຫຼືວ່າຮາກສັບ ຄຳເດີມໃນພາສາເກົາຫຼີແປວ່າ ໂພເນຕະ. ອັນນີ້ ພິໂກເນ ພິໂກເນ ເຮົາຈະ ແຕ່ວ່າຢູ່ນີ້ຂຽນ ພິໂກເນ ປົກກະຕິຈະອ່ານ ພິໂກເນ ມັນຈະ ພິໂກເນ ພິໂກເນ ແປວ່າເມື່ອຍ ມາຈາກຄຳວ່າ ພິໂກນຮາດະ ລາກສັບຂອງພາສາເກົາຫຼີ ພິໂກນຮາດະ ແປວ່າເມື່ອຍ. ອັນນີ້ ເຕຣໍ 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 ຣໍ ເຕຣໍ ຣໍ ອັນນີ້ ຣໍ ສະຫຼະຍໍ ເຕຣໍ ແປວ່າຕີ ມາຈາກຄຳສັບ ຄຳກິລິຍາຂອງອັນພາສາເກົາຫຼີ ຮາກສັບມາຈາກ ເຕຣິຕະ ເຕຣິຕະ. ອັນນີ້ ເວ ຫຼືວ່າ ເວ ວ່າເປັນຫຍັງໃນພາສາເກົາຫຼີ. ຕໍ່ມາໃນການອອກສຽງຄວບພະຍັນຊະນະເນາະ ກໍຄືມີພະຍັນຊະນະ ແລະກະສະຫຼະຈະຢູ່ນຳກັນເລີຍ. ຕົວທີໜຶ່ງນະ ຈະອ່ານວ່າ ເທວ ເທວ ເທວ. ຕົວທີສອງ ເຊວ ເຊວ ເຊວ. ຕົວທີສາມ ບວາ ບວາ. ຕົວທີສີ່ ອັນນີ້ຈະອ່ານ ຮຽງ ຮຽງ ຮຽງ. ຕົວທີຫ້າ ຄຽງ ຄຽງ ຄຽງ. ຕົວທີຫົກ ຄິວ ຄິວ ຄິວ. ມັນຈະປະມານວ່າໂຕ ກ ແລ້ວກໍປົກກະຕິຈະເປັນໂຕ ຄ ຄໍໄຂ່ ຫຼື ຄໍຄວາຍ ຄິວ ຄິວ ຄິວ. ອັນນີ້ຄືກັນ ຄຽວ ຄຽວ ຄຽວ. ອັນນີ້ ສະຫຼະໂຍ ກັບໂຕ ຄ ມັນຈະເອົາໂຕ ໃຫ້ຄິດຊະວ່າໂຕ ຄ ສະຫຼະໂອ ຈະຄວບທາງໜ້າ ຄຽວ ຄຽວ ຢູ່ ສະຫຼະໂອຢູ່ທາງກາງ ຄຽວ. ອັນນີ້ຄືກັນ ພຽວ ພຽວ ພະໂຍ ພະໂຍ ເວົ້າໄວໆ ພຽວ. ອັນນີ້ຄືກັນ ຄາຍາ ຄາຍາ ຄຍາ ຄຍາ ເວລາອ່ານ ຄຍາ. ຕໍ່ມາເຮົາຈະມາອ່ານອອກສຽງສະຫຼະອຶຍ. ອັນນີ້ອ່ານວ່າ ອຶຍຊາ ແປວ່ານາງໝໍ ຫຼືວ່າແພດ ຫຼືພະຍາບານຢູ່ບ້ານ. ອຶຍຊາ ອຶຍຊາ. ອັນນີ້ ອຶຍຈາ ແປວ່າຕັ່ງນັ່ງເນາະ ບ່ອນນັ່ງ ອຶຍຈາ ອຶຍຈາ. ອັນນີ້ ອຶຍມີ ແປວ່າຄວາມໝາຍ ອຶຍມີ ອຶຍມີ ຄວາມໝາຍ. ຕໍ່ມາມາອອກສຽງສະຫຼະອີ. ຄວາມໝາຍວ່າຄືກັນເລີຍ ເບິ່ງສັງເກດງ່າຍໆ ກໍຄືວ່າຄຳຂຶ້ນຕົ້ນ ຖ້າຄຳຕົວນີ້ນະຂຶ້ນທາງໜ້າຈະອອກສະຫຼະອຶຍ ຖ້າມາຢູ່ທາງຫຼັງ ຫຼືວ່າຢູ່ທາງກາງຈະອອກເປັນສະຫຼະອີ ຫຼືວ່າສະຫຼະອິ ຢ່າງນີ້ເນາະ. ເຮົາຈະອ່ານວ່າ ຫິນ. ອັນນີ້ຕົວ ຮ ນີ້ສະຫຼະອິນ ຫິນ ອັນນີ້ສະຫຼະອິເດ້ ອັນນີ້ຕົວ ນ ເປັນຕົວ ນີ້ອຶນ ເປັນຕົວສະກົດ ເທົ່າກັບຕົວ ນ ໃນພາສາລາວນະ ແປວ່າສີຂາວ ຫິນ. ອັນນີ້ຄືກັນ ຮິມັງ ແປວ່າຄວາມຫວັງ ຮິມັງ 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 ຄວາມຫວັງ. ບາດນີ້ ອັນນີ້ ຕົວທີສາມຂອງສະຫຼະອຶຍນີ້ ມັນຈະອອກສຽງສະຫຼະເອເນາະ ອອກສຽງເອ ກໍນີ້ ນາເອ ນາເອ ແປວ່າຂອງຂ້ອຍ ແຕ່ວ່າເວລາເຮົາຂຽນຄືເນ ເນ ຂອງຂ້ອຍ ເວລາມັນປະສົມກັນຈະເປັນສະຫຼະເນ ເນ ແປວ່າຂອງຂ້ອຍ ເນ ແປວ່າຂອງຂ້ອຍ. ອັນນີ້ ນອຍ ເນ ຂອງເຈົ້າ ນອຍ ຂອງເຈົ້າ. ນາ ຂ້ອຍ ນາ ຂ້ອຍ ນໍ ເຈົ້າ ອຶຍ ນີ້ແປວ່າຂອງ ນາເອ ຂອງຂ້ອຍ, ນໍເອ ຂອງເຈົ້າ. ບາດນີ້ການອ່ານພະຍັນຊະນະຕົວສະກົດ ຫຼືວ່າການເຊື່ອມສຽງເຂົ້າກັນເນາະ. ຕົວນີ້ຈະມາອະທິບາຍຄຳວ່າເຊື່ອມສຽງ ກໍຄືວ່າເນາະ ຫຼັກການໃນພາສາເກົາຫຼີ ເຮົາຈະເວົ້າ ເຮົາຈະຍຶດສຽງເປັນຫຼັກເນາະ ກໍຄືອັນນີ້ເນາະ ສະຫຼະ ອັນນີ້ເນຍ ປົກກະຕິມັນຈະບໍ່ມີ ເຂົາຈະເອີ້ນວ່າອິດ. ອັນນີ້ເຂົາອ່ານວ່າອິດ ຖ້າບໍ່ມີຕົວນີ້ເນາະ ບໍ່ມີສະຫຼະອໍຂ້າງຫຼັງນະ ອິດ ເພາະວ່າຊັງຊີອົດນີ້ມັນລົງທ້າຍຈະເປັນຕົວສະກົດເນາະ ເພາະສະນັ້ນເຮົາຈະອ່ານວ່າອິດ. ອັນນີ້ເວລານັ້ນເຮົາຈະເຊື່ອມສຽງແບບໃດ ກໍຄືວ່າເອົາພະຍັນຊະນະຕົວສະກົດນີ້ມາເຊື່ອມກັບສະຫຼະຂ້າງຫຼັງນີ້ ເວລານັ້ນເຮົາຈະອ່ານວ່າອີຊໍ ອີຊໍ ແຕ່ວ່າເຮົາຈະເວົ້າໄວໆລະ ອິດຊໍ ແປວ່າມີ. ອິດຊໍ ອັນນີ້ຄືກັນເນາະ ອັນນີ້ອັອບຊໍ ຕົວຊີອົດຕົວນີ້ມັນຈະເປັນໃນພະຍັນຊະນະໃນພາສາເກົາຫຼີຈະເທົ່າກັບຊໍຊ່າງ ຫຼືວ່າຊໍເສືອໃນພາສາລາວ. ເພາະສະນັ້ນເຮົາຈະເອົາສະຫຼະອະ ສະຫຼະອໍຂ້າງຫຼັງນີ້ມາເຊື່ອມຢູ່ຂ້າງລຸ່ມ ອັອບຊໍ. ສ່ວນພີອຶບນີ້ຈະເທົ່າກັບຕົວບໍເນາະ ເປັນອັອບຊໍ. ເວລາເຮົາອ່ານອັອບຊໍ ແປວ່າບໍ່ມີ. ຄັນສົມມຸດວ່າຄຳວ່າບໍ່ມີເງິນ ຄືເອົາເງິນຂຶ້ນໜ້າ ທຸນອັອບຊໍ. ຖ້າມີເງິນກໍເອົາເງິນຂຶ້ນໜ້າ ທຸນອິດຊໍ. ຕໍ່ມາອີກ ອັນນີ້ອິລກໍ ເຮົາຈະອ່ານວ່າອິລ ກໍຄືວ່າເອົາຕົວສະກົດຄີຢອກນີ້ມາເຊື່ອມກັບທາງຫຼັງ ສ່ວນຣີອຶນນີ້ໄປສະກົດໃຫ້ຕົວນີ້ທາງໜ້າໃນອິລນີ້ ອິລກໍ ແປວ່າອ່ານມາຈາກຄຳສັບ ຮາກສັບຂອງພາສາເກົາຫຼີວ່າອິກຕະ. ຕໍ່ມາມີນີ້ ອັນຈາ ອັນຈາ ແປວ່ານັ່ງເນາະ. ອັນຈາກໍຄືວ່ານີ້ເປັນຕົວສະກົດ ຕົວນີ້ມັນຈະໄປສະກົດໃຫ້ຕົວເທິງນີ້ ສ່ວນຊີອົດນີ້ຈະໄປເຊື່ອມກັບສະຫຼະອາຂ້າງຫຼັງ ອັນຈາແປວ່ານັ່ງ. ອັນນີ້ຄືກັນເນາະ ພັກເກ ຕົວໜຶ່ງຈະສະກົດໃຫ້ຕົວນີ້ ພີອຶບ ສະກົດໃຫ້ພີອຶບ ສ່ວນອີກຕົວໜຶ່ງຈະໄປເຊື່ອມກັບຕົວສະຫຼະເອທາງຫຼັງນີ້ ພັກເກ ພັກເກ ຂ້າງນອກ. ອັນນີ້ເຮົາຈະອ່ານວ່າ ອຶມອັກກໍໄດ້ ໃນຄຳອ່ານ ແຕ່ວ່າໃນຄວາມຈິງກໍຄືເຮົາຈະເອົາຕາມສຽງ ອຶມັກ ອຶມັກ ເພງ ຫຼືວ່າດົນຕີ ອຶມັກ ເຮົາຈະອ່ານອຶມັກ ເອົາຕົວມໍນີ້ມາເຊື່ອມກັບສະຫຼະຂ້າງຫຼັງນີ້ ສະຫຼະອັກນີ້ ເພາະວ່າຕົວ ອັນນີ້ຕົວອໍນີ້ຈະບໍ່ມີສຽງໃນໂຕນະ ຈະບໍ່ມີຄວາມໝາຍ. ເພາະສະນັ້ນເວລາໂຕຫຍັງໄປຢູ່ທາງໜ້າ ສົມມຸດອາດຈະມີໂຕນີ້ອຶນກໍອຶມນັກ ຖ້າມີໂຕຫຍັງມາກໍ ຄວາມໝາຍວ່າຢູ່ນີ້ມັນຈະເປັນສະຫຼະອັກເລີຍນະ ມັນຈະບໍ່ແມ່ນວ່າອຶມອັກເລີຍ ມັນຈະເປັນສະຫຼະອັກເລີຍຢູ່ນີ້ ເປັນຕົວອໍອັກ ສະຫຼະອັກ. ເວລາເຊື່ອມອຶມັກ ແປວ່າເພງ ຫຼືວ່າດົນຕີ. ອັນນີ້ຄືກັນ ເຮົາຈະອ່ານ ປົກກະຕິເຮົາຈະເຮັດຄຳນີ້ເນາະ ເຮົາຈະອ່ານວ່າ ອັກອໍ ອັກອໍນະ ຄຳອ່ານ ແຕ່ເວລາເຮົາອ່ານນັ້ນ ເຊື່ອມສຽງເຂົ້າກັນຄື ອາກໍ ອາກໍ ແປວ່າຈະລະເຂ້ ຫຼືວ່າແຂ້ເນາະ. ອັນນີ້ຄືກັນເນາະ ສະຫຼະອໍ ຕໍ ນີ້ສະຫຼະອໍ ຕົວຕໍ ຊັງຊີອຶດນີ້ເປັນຕົວຕໍນີ້ ສະຫຼະອໍນີ້ ຕໍ ປົກກະຕິຖ້າບໍ່ມີສະຫຼະອໍຂ້າງຫຼັງນີ້ ຕໍນັດຊື່ໆເນາະ. ເວລານັ້ນມີສະຫຼະອໍຢູ່ຂ້າງຫຼັງ ເອົາຕົວສະກົດນີ້ມາເຊື່ອມກັບສະຫຼະອໍນີ້ ຕໍນາຊໍ ຕໍນາຊໍ ແປວ່າຈາກໄປ ອອກໄປຄືກັນ. ອັນນີ້ຄືກັນເນາະ ອ່ານສະຫຼະອາ ປົກກະຕິເຮົາຈະອ່ານວ່າຕຳ ຖ້າບໍ່ມີສະຫຼະອໍຂ້າງຫຼັງ ຕຳ ແຕ່ອັນນີ້ມັນມີສະຫຼະອາ ເພາະສະນັ້ນຈຶ່ງເອົາພະຍັນຊະນະ ຫຼືວ່າຕົວສະກົດຢູ່ຂ້າງລຸ່ມນີ້ມາເຊື່ອມກັບສະຫຼະອານີ້ ເປັນຕໍ ຕາມາ ແປວ່າເຮືອ. ອັນນີ້ຄືກັນ ປົກກະຕິຖ້າບໍ່ມີສະຫຼະອີຂ້າງຫຼັງ ເຮົາຈະອ່ານວ່າອຸດ. ເປັນຫຍັງຄືອ່ານອຸດ? ເພາະວ່າຊີອົດນີ້ເປັນຕົວສະກົດຂອງອັນນີ້ ຂອງພະຍັນຊະນະຕົວນີ້ ຂອງໂຕນີ້ເນາະ ອຸດ ແຕ່ວ່າມັນມີສະຫຼະອີຢູ່ຂ້າງຫຼັງ ເພາະສະນັ້ນເຮົາຈະອ່ານໂອຊີ ໂອຊີ ເຊື່ອມກັນເດ້ ມັນຈະເຊື່ອມສຽງ ກໍຄືເອົາສຽງຕົວນີ້ມາໃສ່ນະ. ພວກນີ້ກໍຄືກັນ ເຕມູນີ ເຕມູນີ ເອົາຕົວນໍນີ້ມາເຊື່ອມຕົວນີ້ ເຕມູນີ ແປວ່າເພາະວ່າ ເພາະ. ບາດນີ້ການອອກສຽງອີອຶງ ອີອຶງ ມັນຈະຄຳສັບ ແລ້ວກໍຄຳເຊື່ອມຄືກັນເລີຍເນາະ ວິທີການເຊື່ອມໃນພາສາເກົາຫຼີຄືກັນ ອາກໍ ໂອ ສະຫຼະໂອ ງ່າຍໆເນາະ. ອັນນີ້ປັງ ພີອຶບ ຕົວພໍ ສະຫຼະອາ ຖ້າວ່າມີຕົວສະກົດທາງຫຼັງຈະເທົ່າກັບໄມ້ກັງ ປັງ ພັງນັ້ນແຫຼະ ພັງແປວ່າຫ້ອງ ຖ້າປັງມັນຊັງພີອຶບ ອັນນີ້ພັງ ຫ້ອງ ຄັງ ແມ່ນ້ຳ ຮຽງ ອັນນີ້ອ່ານຮຽງ ປະມານວ່າຕົວຫໍຢູ່ຄາຄໍຕົວຍໍນະ ຮຽງ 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 ປະມານນີ້ນະ ຮຽງ ຮຽງ ວິນຍານ. ບາດນີ້ການອອກສຽງທີອຶດ ການອອກສຽງທີອຶດນີ້ຈະມີວິທີ ແລະ ເງື່ອນໄຂເນາະ. ກໍຄືວ່າກໍລະນີທີໜຶ່ງນີ້ເນາະ ຖ້າພະຍາງໂຕທຳອິດລົງທ້າຍດ້ວຍທີອຶດ ແລະ ມີສະຫຼະອີນີ້ ຈຳງ່າຍໆ ຖ້າວ່າໂຕນີ້ນີ້ລົງທ້າຍເນາະ ເປັນໂຕສະກົດເດ້ ແຕ່ມີສະຫຼະອີນີ້ຢູ່ຂ້າງຫຼັງ ໃຫ້ອ່ານວ່າຊີ. ເຮົາມາອ່ານເບິ່ງກ່ອນ ອັນນີ້ເນາະ ນີ້ໆ ເຮົາຈະອ່ານວ່າ ບໍ່ແມ່ນວ່າຄັດທີເດ້ນີ້ໆ ເຮົາຕ້ອງເບິ່ງເງື່ອນໄຂວ່າພາສາເກົາຫຼີວ່າຈັ່ງໃດເນາະ. ປົກກະຕິເຮົາຈະອ່ານຄັດທີ ເພາະວ່າເຮົາຮູ້ເລີຍນີ້ໆ ອັນນີ້ເປັນໂຕທໍນີ້ເນາະ ຫຼືວ່າໂຕຕໍ ໂຕທໍເລີຍໂດຍຕົງ ແຕ່ວ່າມັນຢູ່ໃນເງື່ອນໄຂບ່ອນວ່າ ຖ້າວ່າພະຍາງໂຕທຳອິດນີ້ ຖ້າພະຍາງໂຕທີ່ອຶດ ໂຕທຳອິດນີ້ລົງທ້າຍ ແລະ ມີສະຫຼະອິ ສະຫຼະອີຢູ່ຂ້າງຫຼັງ ໃຫ້ອ່ານວ່າຊີ ເພາະສະນັ້ນເຮົາຈະອ່ານວ່າຄາຊີ ຄາຊີ ຄືກັນ. ກໍລະນີທີສອງ ຖ້າພະຍາງໂຕທຳອິດນີ້ລົງທ້າຍດ້ວຍທີອຶດ ນີ້ ລົງທ້າຍດ້ວຍໂຕນີ້ເນາະ ໃຊ່ລະ ລົງທ້າຍດ້ວຍໂຕນີ້ ນີ້ໆ ໃຫ້ອອກສຽງຫຍັງ? ຈີ ແມ່ນບໍ່? ຖ້າພະຍາງໂຕທຳອິດລົງທ້າຍດ້ວຍທີອຶດນີ້ ແລະ ມີສະຫຼະອິ ສະຫຼະອີຂ້າງຫຼັງ ໃຫ້ອ່ານສຽງຈີ. ຄົງແຕກຕ່າງກັບໂຕນີ້ນະ ຕົງນັ້ນ ໂຕນີ້ມັນຈະອອກ ຖ້າມີສະຫຼະອີຂ້າງຫຼັງອອກສຽງຊີ ແຕ່ໂຕນີ້ອອກສຽງຈີ. ໃຫ້ຈື່ຫຼັກການ ຫຼືວ່າ ອັນກໍລະນີພິເສດສຳລັບກັບພາສາເກົາຫຼີເນາະ. ຖ້າວ່າເຮົາຈື່ໂຕນີ້ໄດ້ແລ້ວ ເວລານັ້ນເຮົາຈະອ່ານຈະບໍ່ສັບສົນເນາະ ເພາະວ່າມັນຈະມີເງື່ອນໄຂສະເພາະໂຕຂອງມັນ ແຕ່ວ່າມັນສະເພາະໂຕ ມັນບໍ່ໝົດເນາະ ເພາະອັນນີ້ມີແຕ່ແບບໂຕທີອຶດຊື່ໆເນາະ. ຖ້າລົງທ້າຍມີສະຫຼະອິ ສະຫຼະອີ ຖ້ານີ້ລົງທ້າຍໂຕນີ້ ສະຫຼະຊີນີ້ ພັດຊີ ສວນ ຫຼື ພັດຊີ ພັດຊີ. ອັນນີ້ຄືກັນ ເງື່ອນໄຂຄືວ່າ ຖ້າພະຍັນຊະນະນີ້ລົງທ້າຍດ້ວຍ ນີ້ເປັນໂຕທຳອິດແມ່ນບໍ່ນີ້ ທີອຶດນີ້ ອັນນີ້ເປັນສະຫຼະອີຂ້າງຫຼັງ ໃຫ້ອ່ານວ່າ ຄູຈີ ຄູຈີ. ອັນນີ້ ມາຈີ ມາຈີ ອັນນີ້ລືມອອກເດີ ມາຈີ ມາຈີ. ອັນນີ້ເດ້ ແຮທູ ແຮໂດຈີ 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 ແຮໂດຈີ. ສຳລັບເງື່ອນໄຂທີອຶດນີ້ຈະມີເທົ່ານີ້ເນາະ ມີແຕ່ຈື່ຫຼັກການ ກໍຄືລົງທ້າຍທີອຶດ ລົງທ້າຍດ້ວຍອີ ອີ ໃຫ້ອ່ານອອກສຽງຊີ. ອັນນີ້ທີອຶດໂຕນີ້ ທີກຶດ ອັນນີ້ທີອຶດ. ທີກຶດເດີ ໂຕນີ້ອອກລົງທ້າຍດ້ວຍທີກຶດ ມີສະຫຼະອິ ສະຫຼະອີຂ້າງຫຼັງ ໃຫ້ອ່ານອອກສຽງຊີ ຄັດຊີ. ອັນນີ້ຄືກັນ ຖ້າພະຍັນຊະນະໂຕນີ້ລົງທ້າຍ ແລ້ວທາງຫຼັງມີສະຫຼະອິ ສະຫຼະອີ ອອກສຽງຈີ. ລາຍລະອຽດຢູ່ຕາມນີ້ເລີຍເນາະ. ຕໍ່ມາ ມາເບິ່ງການກຶ່ນສຽງເນາະ ການກິນສຽງ ຫຼືວ່າກຶ່ນສຽງ ແບບກ້ຳກຶ່ງຫັ້ນແຫຼະ. ນີ້ ຖ້າພະຍັນຊະນະໂຕທຳອິດ ນີອຶນ ແລະ ພະຍັນຊະນະຂ້າງຫຼັງນີ້ເປັນ ຣີອຶລ ພະຍາງໂຕນີອຶນອອກສຽງ ຣີອຶລ. ຈຳງ່າຍໆ ກໍຄືວ່າ ຖ້າໂຕນີ້ຢູ່ຂ້າງຫຼັງໂຕນີ້ ໂຕນີ້ນະຈະເປັນໂຕນີ້ເລີຍ. ໝາຍຄວາມວ່າ ຖ້າໂຕນີ້ນະຢູ່ຂ້າງຫຼັງໂຕນີ້ນະ ໂຕນອໜູນະຈະເປັນລໍລິງເລີຍ. ຖ້າວ່ານອໜູຢູ່ຂ້າງຫຼັງລໍລິງ ນອໜູນີ້ຈະເປັນລໍລິງ. ມາເບິ່ງຕົວຢ່າງເລີຍເນາະ ຄຳສັບ ແລະ ວິທີເຊື່ອມຄຳອ່ານ. ອັນນີ້ປົກກະຕິເຮົາອ່ານວ່າຈິນລີ ຈິນລີເດ້ນີ້ ເພາະວ່າເປັນຕົວສະກົດ ເປັນຕົວນໍເດ້. ແຕ່ວ່າເຮົາຕ້ອງເບິ່ງເງື່ອນໄຂຂອງພາສາເກົາຫຼີວ່າການກຶ່ນສຽງຂອງແຕ່ລະໂຕເນາະ. ເພາະສະນັ້ນຕ້ອງຈຳຫຼັກການ ຫຼືວ່າການກຶ່ນສຽງຂອງມັນເນາະ. ເຮົາຈະບໍ່ອ່ານຈິນລີບໍ່ໄດ້ ເຮົາຕ້ອງອ່ານຊິນລີ ຊິນລີ ມັນຈະອອກ ຊ ຊ ຊິນລີ ຊິນລີ. ອັນນີ້ປົກກະຕິເຮົາຈະອ່ານວ່າຢອນລັກ ເບິ່ງຢູ່ໃສກໍວ່າຢອນລັກແນ່ນອນ ແຕ່ວ່າເຮົາຕ້ອງເບິ່ງເງື່ອນໄຂວ່າ ນີອຶນນີ້ ນອໜູນີ້ ນອນົກນີ້ຢູ່ທາງຫຼັງລໍລິງ. ດັ່ງນັ້ນ ນອນົກນີ້ຈະເປັນຕົວສະກົດ ເປັນນອນົກຕໍ່ໄປບໍ່ໄດ້ ຕ້ອງເປັນລໍລິງ. ເພາະສະນັ້ນ ຢອນລັກ ຢອນລັກ ວ່າຕິດຕໍ່ ຫຼືວ່າໂທ ຕົວນີ້ເນາະ ຕິດຕໍ່ ຫຼືວ່າໂທ. ອັນນີ້ຄືກັນ ຊິນລັງ ເຮົາຈະອ່ານວ່າຊິນລັງ ເຮົາເບິ່ງເນາະ ເພາະວ່າອັນນີ້ຕົວຊໍ ສະຫຼະອິ ໄມ້ຕົວນໍ ອັນນີ້ ຣິອຶລ ແລ້ວກໍເປັນສະຫຼະອັງເນາະ. ແຕ່ວ່າເງື່ອນໄຂກໍຄືເຮົາຈະມາເບິ່ງ ນອໜູຢູ່ທາງຫຼັງລໍລິງ ດັ່ງນັ້ນ ນອນົກຢູ່ທາງຫຼັງລໍລິງ ດັ່ງນັ້ນ ນອນົກຈຶ່ງເປັນລໍລິງໄປນຳກັນເລີຍ ເປັນຊິນລັງ. ອັນນີ້ຄືກັນ ປົກກະຕິເຮົາອ່ານຕາມຄຳອ່ານວ່າ ຊອນ ຊອນລາໂດ ຊອນລາໂດ ຊອນລາໂດ. ແຕ່ວ່າມັນຢູ່ໃນເງື່ອນໄຂ ເຮົາມາເບິ່ງວ່າ ນໍນົກຢູ່ທາງຫຼັງ ລໍລິງ ເຮົາຈະອ່ານວ່າ ຊອນລາໂດ ຊອນ ປະມານວ່າ ຈອນ ຈອນ ຊອນລາໂດ ຊອນລາໂດ. ມັນຈະເປັນແຂວງຊອນລາໂດ ແຕ່ກໍບໍ່ຮູ້ເນາະ ອອກສຽງບໍ່ຖືກຄືກັນ ອັນນີ້ກໍໄດ້ ພາສາເກົາຫຼີ ບໍ່ເຄີຍຮຽນພາສາເກົາຫຼີ ມາສອນພາສາເກົາຫຼີ. ຕໍ່ມາໃນວິທີສັງເກດ ຂໍ້ສັງເກດເນາະ ຂໍ້ສັງເກດຕໍ່ໄປນີ້ ໃຫ້ ຖ້າວ່າຕົວສະກົດພະຍາງທຳອິດນີ້ ຈື່ງ່າຍເນາະ ຖ້າວ່າຕົວສະກົດຕົວ ກ ນີ້ ເອົາ ຈື່ງ່າຍ ຖ້າຕົວ ກ ນີ້ເນາະ ຕົວສະກົດຕົວ ກ ນີ້ ແລະ ມີຕົວ ນໍນົກກັບ ມ ແມວນີ້ຕໍ່ທ້າຍ ໝາຍວ່າງ່າຍຄືກັນ ຄິຢອກ ຄິຢອກ ໄດ້ສັ່ງຄິຢອກ ເວົ້າງ່າຍເປັນຕົວສະກົດຊະໄປ ເອົາ ເປັນຕົວສະກົດ ກ ໄກ່ນີ້ ແລະ ມີຕົວສະກົດ ນໍນົກ ແລະ ມ ແມວນີ້ຕໍ່ທ້າຍ ເວົ້າງ່າຍຄືວ່ານົກກັບແມວນີ້ຢູ່ທາງຫຼັງໄກ່ນີ້ນະ ສຽງຕົວສະກົດທຳອິດຈະເປັນສຽງ ອີອຶງ ເວົ້າງ່າຍ ຕົວນອນ ຈະເປັນສຽງ ອອຶງ. ອັນນີ້ເຫັນບໍ່ນີ້ ຈຳພວກນີ້ນະ ຢູ່ຂ້າງຫຼັງແມ່ນບໍ່? ນີ້ອຶນຄືກັນ ຖ້າວ່າສັ່ງຄິຢອກອັນນີ້ ມີອຶມ ອັນນີ້ອ່ານວ່າ ມັງເນ ເຫັນບໍ່? ມັນຈະເປັນຕົວ ພວກນີ້ມັນຈະເປັນຕົວ ງ ໄປເລີຍ ອັນນີ້ນະ ອັນນີ້ກໍເປັນຕົວ ງ ອັນນີ້ກໍເປັນຕົວ ງ ເປັນຕົວສະກົດ ເປັນຕົວ ເວົ້າງ່າຍໆ ຄຳພວກນີ້ລົງທ້າຍ ແລະ ມີຕົວນີ້ອຶນ ນີ້ອຶນຕໍ່ທ້າຍນີ້ ຈະເປັນຕົວ ງ ພວກນີ້ນະ ມັງເນ ອັນນີ້ຄືກັນ ກຸງມຸນ ປົກກະຕິເຮົາຈະອ່ານກຸກມຸນ ອັນນີ້ເຮົາຈະອ່ານມັນເນ ແຕ່ວ່າມັງເນຢູ່ໃນເງື່ອນໄຂ ອັນນີ້ກຸກມຸນ ນີ້ ທີສອງ ບາດນີ້ ຖ້າຕົວສະກົດພະຍາງທຳອິດ ພວກຕົວສະກົດຕົວທີ່ອຶນນີ້ ແລະ ມີ ນໍນົກກັບ ມ ແມວຕໍ່ທ້າຍກັນ ສຽງນີ້ຈະ ທຳອິດຈະເປັນນີ້ອຶນ ຈະເປັນຕົວ ນໍໜູເນາະ ສຽງທຳອິດນີ້ຈະເປັນ ນໍໜູ ອ່ານ ປົກກະຕິເຮົາຈະອ່ານນັດມັລ ແຕ່ວ່າເຮົາມາເບິ່ງເງື່ອນໄຂກັບພວກນີ້ ຕົວ ສັ່ງອັນພວກຕົວ ທ ນີ້ນະ ຕົວ ທ ແລະ ຕົວສະກົດເປັນຕົວ ທ ຫຼື ຕົວ ດ ນີ້ນະ ນີ້ ມັນຢູ່ທາງຫຼັງ ຢູ່ທາງຫຼັງນີ້ອຶນກໍມີອຶດແມ່ນບໍ່? ຢູ່ທາງຫຼັງນີ້ອຶນກໍມີອຶດ ຈຳງ່າຍໆ ກໍຄືວ່າຕົວສະກົດຕົວ ທ ຫຼື ຕົວ ດ ແລະ ມີ ນໍນົກ ແລະ ມ ແມວຕໍ່ທ້າຍນີ້ ສຽງເຮົາ ສຽງນີ້ອຶນນີ້ ໂຕທຳອິດນີ້ຈະເປັນຕົວ ນ ນີ້ຄືຕົວທຳອິດນີ້ ເຫັນບໍ່? ນີ້ອຶນຈະເປັນຕົວ ນ ຕົວທຳອິດຈະເປັນຕົວ ນ ເລີຍນີ້ ເຫັນບໍ່? ຈະອ່ານວ່ານັນ ນັນມັລ ນັນມັລ ອັນນີ້ປົກກະຕິຈະອ່ານອິດແມ່ນບໍ່? ແຕ່ວ່າມັນຢູ່ໃນເງື່ອນໄຂວ່າເປັນຕົວສະກົດຕົວ ດ ຢູ່ທາງຫຼັງຕົວ ນໍນົກນີ້ ມັນຈະອອກສຽງເປັນຕົວ ນໍໜູເລີຍ ມັນຈະສະກົດເປັນນົກ ເຮົາຈະອ່ານວ່າອິນນຶນ ອິນນຶນ ແປວ່າມີ ແຕ່ວ່າປົກກະຕິເຮົາອ່ານອິດນຶນ ແຕ່ວ່າມັນຢູ່ໃນຫຼັກການ ຖ້າວ່າຕົວສະກົດຕົວ ທ ຫຼື ຕົວ ດ ຢູ່ທາງຫຼັງ ນໍນົກ ຫຼື ມ ແມວນີ້ ຕົວສະກົດຕົວ ທ ຫຼື ຕົວ ດ ນັ້ນຈະເປັນ ນໍນົກໄປໃນໂຕເລີຍ ຕົວທຳອິດຈະເປັນ ນໍນົກໄປໃນໂຕເລີຍ ກໍຈະອ່ານວ່າອິດມຶນ ອິດນຶນ. ກໍລະນີທີສາມ ຖ້າຕົວສະກົດພະຍາງທຳອິດລົງທ້າຍດ້ວຍ ພີອຶບ ເວົ້າງ່າຍໆ ຖ້າພະຍາງຕົວທຳອິດນີ້ນະ ລົງທ້າຍດ້ວຍພວກຕົວ ພ ນີ້ນະ ຕົວສະກົດຕົວ ພ ນີ້ນະ ແລະ ມີ ນໍນົກກັບ ມ ແມວຕໍ່ທ້າຍນະ ສຽງມັນຈະອອກເປັນຕົວ ມ ສຽງມັນຈະອອກຕົວ ມ ຕົວ ມ ແມວ. ຖ້າວ່າຕົວ ພ ນີ້ ພ ເຜິ້ງ ພ ພູນະ ລົງທ້າຍດ້ວຍພວກຕົວສະກົດຕົວນີ້ເນາະ ນີ້ຕົວລົງທ້າຍນີ້ ພວກນີ້ ມັນຕົວສະກົດເດ້ນີ້ ມັນຈະເປັນຕົວ ພ ມາເບິ່ງຕົວມັນຫ້ອຍນີ້ ຕົວສະກົດຕົວ ພ ເຜິ້ງ ພ ພູນີ້ ແລະ ມີຫຍັງ ມີນີອຶມ ແລະ ມີນີອຶມນີ້ ເຮົາມາເບິ່ງຕົວສະກົດຕົວນີ້ເດີ ຕົວນີ້ ນີ້ ພີອຶບ ນີອຶນ ຕົກຢູ່ໃນກໍລະນີນີ້ ສຽງມັນຈະອອກເປັນຕົວ ມ ແມວ. ເວລາເຮົາອ່ານ ປົກກະຕິເຮົາຈະອ່ານ ອອບຊືມນີດາ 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 ແຕ່ວ່າຢູ່ໃນເງື່ອນໄຂ ພີອຶບ ຢູ່ຕໍ່ໜ້າ ນໍນົກ ຫຼື ມ ແມວ ຈະອ່ານ ອອບຊຶມນີດາ ອອບຊຶມນີ້ແຫຼະ ແປວ່າບໍ່ມີ ມາຈາກອອບຕະ ຮາກສັບຂອງມັນ ອອບຕະ. ອັນນີ້ຄືອອບຊຶມນີ້ແຫຼະ ອັນນີ້ຄືກັນ ປົກກະຕິເຮົາຈະອ່ານນະ ອັບມຸນ ອັບມຸນ ເພາະວ່ານີ້ເປັນຕົວ ພ ແລະ ຕົວ ບ ເນາະ ຕົວສະກົດ. ແຕ່ວ່າໃນກໍລະນີວ່າຢູ່ທາງຫຼັງ ມ ແມວ ຫຼື ນ ໜູ ມັນຈະເປັນວ່າ ອຳມຸນ ອຳມຸນ ອຳມຸນ. ອັນນີ້ເນາະ ເຮົາຈະອ່ານ ປົກກະຕິເຮົາຈະອ່ານວ່າ ຂອບໃຈນະ ເຮົາຈະມັກໄດ້ຍິນວ່າ ຄິດວ່າເຂົາຈະເວົ້າ ຄຳຊາມຮຳນິດາ ເຮົາຄຳອ່ານໄດ້ນີ້ ແຕ່ວ່າເຮົາກໍຈະເອົາວ່າ ຄຳຊາມຮຳນິດາ ຮຳນິດາ ຄຳຊາມຮຳນິດາ ແປວ່າຂອບໃຈ. ກໍລະນີທີສີ່ ເມື່ອຕົວສະກົດພະຍາງທຳອິດ ມີຕົວ ຮີອຶງ ແລະ ອີອຶງ ເປັນພະຍັນຊະນະຕົ້ນ ເປັນພະຍັນຊະນະຕົ້ນ ຂ້າງຫຼັງຕົວສະກົດອື່ນໆ ຈະບໍ່ອອກສຽງ. ມາອ່ານເບິ່ງເງື່ອນໄຂອີກລອບໜຶ່ງເນາະ. ເມື່ອຕົວສະກົດພະຍາງທຳອິດ ມີຕົວ ຮີອຶງ ນີ້ ພະຍາງທຳອິດຕົວສະກົດນີ້ ຕົວທຳອິດບໍ່ ມັນສະກົດ ແລະ ມີ ອີອຶງ ເປັນພະຍາງຕົ້ນນີ້ ອີອຶງ ນີ້ ພະຍາງຕົ້ນນີ້ ບໍ່ ນີ້ ທາງລ່າງນີ້ ຕົວ ອ ອີອຶງ ນີ້ ຂ້າງຫຼັງຕົວສະກົດ ຮີອຶງ ຈະເອົາບໍ່ອອກສຽງ. ຂ້າງຫຼັງກໍຄືວ່າຕົວສະກົດທາງຫຼັງນີ້ ມັນຈະບໍ່ ປົກກະຕິເຮົາຈະອ່ານວ່າ ນ ຮ ແມ່ນບໍ່? ແຕ່ວ່າຢູ່ໃນເງື່ອນໄຂມັນວ່າ ຕົວ ຮ ເຮືອນນີ້ນະ ຫຼືວ່າ ຮ ຮານນີ້ ຢູ່ທາງຫຼັງສະຫຼະ ອ ຫຼືວ່າຕົງຫຼັງຕົວ ອ ນີ້ນະ ມັນຈະບໍ່ອອກສຽງໃດ. ເພາະສະນັ້ນເຮົາຈະອ່ານວ່າ ປົກກະຕິເຮົາຈະອ່ານ ນ ຮ ມັນບໍ່ແມ່ນ ເຮົາຈະອ່ານວ່າ ນ ອ ໃສ່ ຫຼື ອາໄສເນາະ ມາຈາກ ນອດຕະ ນອດຕະ ແປວ່າອາໄສ ຫຼັກສັບພາສາເກົາຫຼີ ນອດຕະ ຄຳກິລິຍາໃນພາສາ ແປວ່າອາໄສເນາະ. ອັນນີ້ຄືກັນ ປົກກະຕິເຮົາຈະອ່ານ ມັນຮາ ເປັນຫຍັງຄືອ່ານ ມັນຮາ? ເພາະວ່າຂ້ອຍຊິອະທິບາຍວ່າ ຖ້າວ່າຕົວສະກົດຕົວໃດທີ່ລົງທ້າຍດ້ວຍສະຫຼະ ອາ ແລະ ມີພະຍັນຊະນະ ຕ້ອງເອົາພະຍັນຊະນະຕົວທີສອງທີ່ໄປສະກົດໃຫ້ມາເຊື່ອມ ມາກືນສຽງໃຫ້ກັບສະຫຼະ ອ ຂ້າງຫຼັງນີ້. ແຕ່ວ່າຕົກໃນເງື່ອນໄຂບ່ອນວ່າ ຖ້າວ່າພະຍັນຊະນະ ຮີອຶດ ຢູ່ຕໍ່ຕົວສະກົດທຳອິດ ຮີອຶດເປັນຕົວສະກົດ ແລະ ທາງຫຼັງເປັນສະຫຼະ ອ ມັນຈະບໍ່ອອກສຽງ. ເພາະສະນັ້ນ ເວລາເຮົາຈະອ່ານວ່າ ເຮົາຈະອ່ານ ມັນຮາບໍ່ໄດ້ ແລະ ເຮົາຈະມາອ່ານ ເຮົາຈະບໍ່ອ່ານ ເຮົາຈະມາອ່ານວ່າ ມານາ ກໍຄືວ່າ ຕົວນີ້ມັນຈະເຍີະ ນີອຶນນີ້ມັນມາເຊື່ອມແທນໃຫ້ ຮີອຶດໄປເລີຍ. ມານາ ແປວ່າຫຼາຍ ມາຈາກຄຳຫຼັກສັບວ່າ ມັນຕະ ແປວ່າຫຼາຍ. ອັນນີ້ຄືກັນ ເຮົາຈະບໍ່ອ່ານວ່າ ໂຊ ເຮົາຈະບໍ່ອ່ານວ່າ ໂຊອາ ແຕ່ວ່າຄຳອ່ານວ່າ ໂຊອາ ແຕ່ວ່າເຮົາຈະເອົາຕາມຫຼັກການບ່ອນວ່າ ຮີອຶດ ຢູ່ເປັນຕົວສະກົດຕົວທຳອິດ ແລະ ມີສະຫຼະ ອ ຢູ່ທາງຫຼັງ ອີອຶງ ຢູ່ທາງຫຼັງນີ້ ຈະບໍ່ອອກສຽງ ຮີອຶດ ສຽງມັນຈະຫາຍ. ເຮົາຈະອ່ານວ່າ ໂຊອາ ໂຊອາ ແປວ່າດີ ມາຈາກວ່າ ໂຊຕະ. ອັນນີ້ຄືກັນ ຊິລໍ ຊິລໍ ບໍ່ມັກ ມາຈາກ ຊິນຕະ. ອັນນີ້ ກຶນໍ ກຶນໍ ຈົບ ມາຈາກ ກຶນຕະ. ມາເບິ່ງເນາະ ຄຳວ່າໝາຍເຫດເນາະ. ໜຶ່ງນີ້ວ່າ ຖ້າຫາກວ່າ ຮີອຶດ ຢູ່ໜ້າ ຄີຢອກ ຂ້າງຫຼັງຈະເປັນ ຄີອຶກ ຈະເປັນຕົວ ເວົ້າງ່າຍໆຄືຕົວ ຮ ນີ້ຢູ່ຕໍ່ໜ້າ ກ ໄກ່ ຫຼືວ່າ ຂ ໄຂ່ ນີ້ ຂ້າງຫຼັງມັນຈະເປັນຕົວ ຄ ຄວາຍ ໄປເລີຍ. ຄີຢອກ ມັນຈະອອກສຽງໜັກເນາະ ຈະອອກສຽງໜັກ ເຊັ່ນວ່າ ປົກກະຕິ ໂຊໂກ ເຮົາຈະອ່ານວ່າ ໂຊໂກ ແຕ່ວ່າມັນຈະເປັນ ໂຊໂຄ ເພາະວ່າມັນມີ ຮີອຶດ ທາງໜ້າ ແລະ ຄີຢອກ ທາງຫຼັງ ມັນຈະເປັນ ໂຊໂຄ. ຖ້າວ່າ ຮີອຶດ ຢູ່ທາງໜ້າ ທີອຶດ ຮ ເຮືອນ ຢູ່ຕໍ່ໜ້າ ທ ທົງ ຫຼື ດ ເດັກ ນີ້ ຢູ່ຂ້າງຫຼັງຈະອອກສຽງ ທີກຶດ ທີອຶດ ຕົວນີ້ເນາະ ຕົວ ທ ທົງ ເລີຍ ເຊັ່ນ ນອດຕະ ປົກກະຕິ ນອດຕະ ມັນ ນອດຕາ ນອດທະ ນອດທະ ນອດຕະ ເປັນ ນອດທະ. ອັນນີ້ຄືກັນ ຮີອຶດ ຢູ່ຂ້າງໜ້ານີ້ຈະອອກສຽງ ຊີ ປົກກະຕິເຮົາຈະອ່ານ ນໍຈີ ນໍຈີ ແຕ່ວ່າຢູ່ໃນເງື່ອນໄຂ ຖ້າວ່າ ຮີອຶດ ຢູ່ຂ້າງໜ້າ ຊີອວດ ນີ້ ຈະອອກສຽງ ຊີ ອອກເປັນ ຊ ຊ້າງ. ປົກກະຕິຕົວ ຈ ເວົ້າງ່າຍຄືຕົວ ຮ ນີ້ຢູ່ຂ້າງໜ້າຕົວ ຈ ຢູ່ຂ້າງຫຼັງຈະອອກສຽງເປັນຕົວ ຊ ຊ້າງ ຫຼື ຊ ເສືອ. ນີ້ ຈື່ ວິທີຈື່ ຈື່ກໍຄືເອົາຈື່ເປັນພາສາລາວເປັນໄປແທນເນາະ ກໍຄື ຮ ເຮືອນ ຢູ່ໜ້າ ຈ ຈອກ ຫຼືວ່າໜ້າ ຈ ຈອກ ທັນລະດັບທີສອງ ເພາະວ່າເຮົາຈະອ່ານ ນໍຈີ ເດ້ ເພາະວ່ານີ້ ເພາະສະນັ້ນເຮົາຈຶ່ງຈຳວ່າ ຖ້າຫາກຕົວ ຮ ນີ້ ຮ ເຮືອນ ຫຼື ຮ ຮານ ຢູ່ຕໍ່ໜ້າຕົວ ຈ ຈອກ ນີ້ ຢູ່ຂ້າງຫຼັງຈະອອກສຽງເປັນ ຊ ຊ້າງ ຫຼືວ່າ ຊ ເສືອ ເຊັ່ນວ່າ ຈາກ ນໍຈີ ຈະເປັນ ນໍຊີ. ອັນນີ້ຄືກັນ ຖ້າຮີອຶດ ນີ້ຢູ່ຂ້າງໜ້າ ພີອຶບ ຢູ່ຂ້າງຫຼັງຈະອອກສຽງພີ. ເຊັ່ນວ່າ ຊະພິຕະ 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 ຈະເປັນຊາພີ ອອກສຽງຕົວພໍ ຊະພິຕະ. ກໍລະນີທີສອງ ທາຄີອຶດ ກົງກັນຂ້າມຈາກຄີຕົວແລກເລີຍເນາະ ຈາກຂ້າງຫຼັງທີແລກເລີຍ. ຖ້າວ່າຄີຢອກຢູ່ຂ້າງໜ້າຮີອຶດນີ້ ຈະອອກສຽງຄືກັນ ເຊັ່ນ ມັກຄິຕະ ມັກຄິຕະ ປົກກະຕິມັກຄິຕະ ປົກກະຕິເປັນມັກກິຕະ ຈະເປັນມັກຄິຕະ. ອັນນີ້ຄືກັນ ຖ້າທີອຶດຢູ່ຂ້າງຫຼັງຈະອອກສຽງທີອຶດ ເຊັ່ນ ມັດ ມາຊ່ອງ ຊ່ອງ ມາຊ່ອງ ມາຊ່ອງ ເຊັ່ນ ມາຊ່ອງ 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 ຊ່ອງ ຊ່ອງ ມາຊ່ອງ ມັນຈະຊ່ອງ ຊ່ອງ ຊ່ອງ ຊ່ອງ. ອັນນີ້ຄືກັນ ຊີອົດຢູ່ຂ້າງໜ້າ ຮີອຶດຈະອອກສຽງຊີ ມາຊິຕະ. ປົກກະຕິເຮົາຈະອ່ານມາຈີ ແຕ່ວ່າຢູ່ໃນເງື່ອນໄຂມັນວ່າ ຊີອົດຢູ່ທາງໜ້ານີ້ເດ້ ມັນຈະເປັນມາຊິຕະ. ມັນຈະກົງກັນຂ້າມຈາກກໍລະນີທີແລກທຳອິດເລີຍເນາະ. ອັນນີ້ຄືກັນເລີຍ. ສຳລັບການອ່ານພາສາເກົາຫຼີຈະມີອັນເທົ່ານີ້ເນາະ, ສ່ວນລາຍລະອຽດແມ່ນເບິ່ງຕາມນີ້ເລີຍ ແລ້ວກະໄປອ່ານຕື່ມ. ມາເບິ່ງຄຳສັບ ແລະ ຕົວສະກົດຕື່ມ ແລ້ວກໍເງື່ອນໄຂຂອງພາສາເກົາຫຼີວ່າເຂົາເຈົ້າອ່ານຈັ່ງໃດເນາະ. ສຳລັບຄລິບນີ້ກໍມີເທົ່ານີ້. ຂໍຂອບໃຈ.